ເງິນຈຳນວນນີ້ນີ້ ອ້າຍເພິ່ນຝາກມານີ້ 2,500 ບາດ ແລ້ວເຂົາເຈົ້າຫັກເອົາຢູ່ 50 ບາດ. ຫັກຫຼາຍເນາະ. ຫັກຫຼາຍເນາະ. ໄດ້ເປັນເງິນກີບຢູ່ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ນີ້ ພໍ່ແມ່ພີ່ນ້ອງ ເປັນຈັ່ງໃດ ເງິນດິນປີໃໝ່ ເອົ້າ ເພື່ອນ້ອງເພິ່ນໄດ້ ເປັນບໍ່? ເອົາເງິນນຳຄຸນຍາຍ ເອົາເງິນແດ່ເລີ ເອົາເງິນ. ດຽວຊິ ເອົາ ກັບ ນີ້ ເປັນໄດ້ ໄດ້ເງິນດິນປີໃໝ່ແລ້ວ ປະຢັດໃຊ້ເອົາ ເຮົາມັນບໍ່ມີຜູ້ຫາເຮີ ທາງຜູ້ໃຫຍ່ເພິ່ນສົ່ງມາເຮີ ກະໃຫ້ນ້ອງໃຫ້ນຸ່ງກະດີໃຈນຳ. ເອົາ ປະມານນີ້ລະ ພໍ່ແມ່ພີ່ນ້ອງ ກະດີໃຈນຳເນາະ. ຂອບໃຈເພິ່ນດູ ຂອບໃຈຫຼາຍໆເດີ. ໃຫ້ຢູ່ດີມີແຮງເດີອ້າຍເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຄວາມໄຂ້ຢ່າມີ ປີໃໝ່ປີນີ້ກະຢ່າເຈັບຢ່າຈົນ ເຮີລ່ຳເຮີລວຍ ຢູ່ດີມີແຮງ ລວມທັງພໍ່ແມ່ພີ່ນ້ອງ FC ແມ່ ແມ່ຕານ້ອຍ ແລ້ວກະ FC ພໍ່ທອງນຳ ກະໃຫ້ຢູ່ດີມີແຮງເຂັ້ມແຂງ ລ່ຳລວຍເບິດທຸກຄົນເດີ. ເອົາ ສາ ທຸ. ເອົາ ທັກທາຍສະບາຍດີ ແລ້ວກະສະຫວັດດີປີໃໝ່ພໍ່ແມ່ພີ່ນ້ອງ. ເອົາ ມື້ນີ້ກະວັນທີ 15 ພົບພໍ້ກັບມາທອງອີກຄືເກົ່າເດີ. ເອົາ ບໍ່ໄດ້ໄປຫຼິ້ນທາງເລີມື້ນີ້ນະ ວ່າຊິຫາກະມາແຕ່ຄຳຄູນເຮືອນປັນຍາ ພໍ່ແມ່ພີ່ນ້ອງເອີຍ. ເລີຍເຂົາເຈົ້າຫາມັດແຂນ ພໍດີມີອ້າຍເພິ່ນທາງຝັ່ງໄທແຊັດມາແຕ່ມື້ຄືນນີ້ແຫຼະ ແຕ່ວ່າມີຂ່າວດີເດີ ແຈ້ງມື້ນີ້ພໍ່ແມ່ພີ່ນ້ອງ. ແຕ່ເພິ່ນສົ່ງເງິນມາໃຫ້ທາງນ້ອງບິວ ພໍ່ແມ່ພີ່ນ້ອງເອີຍ. ຫາກະສົ່ງມາມື້ເຊົ້ານີ້ ເພິ່ນກຳລັງຢາກຂໍເປັນອ້າຍຮັກອ້າຍແພງ ປະມານນີ້ແຫຼະ ພໍ່ແມ່ພີ່ນ້ອງເອີຍ. ແລ້ວຂ້ອຍກະໄປເອົາເງິນມາຮຽບຮ້ອຍແລ້ວ ພໍ່ແມ່ພີ່ນ້ອງ. ດຽວຂ້ອຍຊິບໍ່ບອກວ່າເປັນເງິນເທົ່າໃດ ດຽວຊິໄປເບິ່ງນ້ອງບິວກ່ອນ. ຖ້າຕິດຕາມເບິ່ງເດີ ພໍ່ແມ່ພີ່ນ້ອງ. ເປັນ ມື້ນີ້ນະເປັນມື້ຜັດພະຜັດສິນ ພໍ່ແມ່ພີ່ນ້ອງເອີຍ. ໂອ້ໂຕ ນ້ອງບິວ ສະບາຍດີ. ປ້າ ເຫັນໜ້າເຫັນໂນດແລ້ວ. ເອົ້າ ເບິ່ງຄັກໆ ປຸບ ໄປ ໄປນັ່ງຢູ່ຮົ່ມຢູ່ສາດໄປ. ມາຊິເລີນີ້ນະ ເວົ້າຢູ່ ລົງໄປຜັດພະ ຜັດພະ. ເອົາ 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 ນີ້ນ້ອງບິວກະ ຊິເລີຄຳສອນ ໄປຊິເລີຄຳສອນນະ ຢູ່ແຕ່ວັດ ຢູ່ແຕ່ວັດ. ມາແລ້ວ. ເອົາ ສະບາຍດີເດີ ປີໃໝ່ເດີ. ເບະສະແປງ ເຮືອນອັນນີ້ ເຮືອນປະປອງນະ ແຕ່ວ່າໃກ້ໆກັບເຮືອນສະບິວນີ້. ນີ້ ບັນຍາກາດປີໃໝ່ ມັດແຂນແລ້ວລະເນາະ. ເອົາ ໂດຍ ໂດຍ ເອົາ ຢູ່ດີມີແຮງເດີ. ອັນນີ້ນະ ຫາກະຂຶ້ນມາແຕ່ວັດ ເພິ່ນໄປສົງພະແມ່ນບໍ່? ເອົາ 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 ໂອເຄ ພໍ່ແມ່ພີ່ນ້ອງເອີຍ ໄດ້ຕາກ້ອງແລ້ວມື້ນີ້ ເພາະວ່າກ້ອງຂ້ອຍມັນມີຂາ ຂາມັນຫັກແລ້ວ. ພໍດີເອົາເງິນມາມອບໃຫ້ນ້ອງບິວ ນີ້ທາງອ້າຍເພິ່ນທາງຝັ່ງໄທ ແລະເພິ່ນເຫັນອີ່ຕົນສົງສານ ວ່າຢາກໄດ້ເປັນນ້ອງເປັນນຸ່ງ ຮັກແພງປະມານນີ້ແຫຼະ. ແລະມື້ເຊົ້ານີ້ເພິ່ນຝາກໂອນເງິນມາໃຫ້ ແຕ່ເງິນຂ້ອຍກໍເອົາມາຮຽບຮ້ອຍໄດ໋ ແຕະເປັນເງິນກີບຕາມຈຳນວນ ເອົາມາຮຽບຮ້ອຍ. ແລະແຕ່ມື້ຄືນນີ້ເພິ່ນໂທມາຖາມ ເພິ່ນເຫັນຢູ່ຄລິບແມ່ຕານ້ອຍແຫຼະ ແລ້ວກະເຫັນຢູ່ຄລິບບ່າວຄຳສອນແດ່ ແລ້ວກະຮູ້ສຶກວ່າອີ່ຕົນສົງສານ ຢາກ ແລ້ວກະຮັກແພງນ້ອງນຸ່ງ ກໍເລີຍຢາກສົ່ງເງິນມາ ເພື່ອໄປຫຼິ້ນປີໃໝ່ ແລ້ວກະຄັນໃຊ້ມີໝົດປະຢັດເອົາ ປະຢັດເອົາມັນໜ້ອຍ ແຕ່ໄວ້ ອັນຍັງຮຽນຢູ່ແມ່ນບໍ່? ແມ່ນ ຊື້ກິນຕອນໄປຮຽນແບບນີ້ ປະມານນີ້ແຫຼະ. ອ້າຍເພິ່ນອີ່ຕົນສົງສານກໍເລີຍສົ່ງເງິນມາໃຫ້ ເພິ່ນເຫັນກໍເຫັນແຕ່ດົນແລ້ວ ແຕ່ຫາກໍຕິດຕໍ່ມາຫາ ເພິ່ນສົ່ງຄຳຂໍຫາ ຮັບແດ່ເດີ. ເບິ່ງດູ ເອີຍ ຮັບເປັນຢູ່ບໍ່? ຊິຮັບເປັນເພິ່ນ ເທື່ອເພິ່ນກ່ອນ ເທື່ອເພິ່ນຊິຕິດຕໍ່ມາຫານ້ອງນຸ່ງ ເພິ່ນກໍຢາກໄດ້ເປັນນ້ອງຮັກນ້ອງແພງຫັ້ນລະ ອີ່ຕົນສົງສານກະຮັກແພງກັນ ພໍ່ແມ່ພີ່ນ້ອງເອີຍ. ເບິ່ງ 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 ນີ້ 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 ເອົາ ດຽວຊື່ສຽງແມງນ້ຳເຮົາຊິບໍ່ບອກເດີ ດຽວໃຫ້ເຂົາເຈົ້າຄຸຍກັນເອງ. ດຽວຊິມອບເງິນໃຫ້ນ້ອງເພິ່ນກ່ອນ ເພາະວ່າເພິ່ນກໍຊິລົງໄປຜັດພະແດ່ມື້ນີ້ແມ່ນບໍ່? ແລ້ວ ແຕ່ວ່າເຂົາຍັງບໍ່ທັນແລ້ວດອກ. ແມ່ນລະ ເຂົາເອົາພ້າລົງ ພ້າລົງພ້ອມດຽວ ດຽວນີ້ກໍຊິເຂົ້າບ້ານໃຫຍ່ ຊິຂໍຕິດລົດໄປນຳອີກ ຕິດລົດໄປນຳອີກ. ພໍດີລົດນະມີແຄ່ຫຼານແລ້ວ ຫຼານນະໄປແລ້ວ ເຮົາຜູ້ໃຫຍ່ອົດເອົາ ຍ່າງ ກໍໄດ້ ອົດເອົາ ຍ່າງເອົາ ເພາະວ່າເຍີະແລ້ວນະ. ແລະເງິນຈຳນວນນີ້ນີ້ ອ້າຍເພິ່ນຝາກມານີ້ 2,500 ບາດ ແລະເຂົາເຈົ້າຫັກເອົາຢູ່ 50 ບາດ. ຫັກຫຼາຍເນາະ ຫັກຫຼາຍເນາະ. ໄດ້ເປັນເງິນກີບຢູ່ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 15 ລ້ານ 5 ແສນ ລ້ານ 5 ແສນ ປາຍມັນ 500 ນະ ເຂົາຫັກເອົາ ແລ້ວຍັງເຫຼືອຢູ່ອັນນີ້ ກັບ 20 ພັນ ຍັງເຫຼືອ 31 ພັນ ຫ້າ ໝົດແລ້ວບໍ່? ໝົດແລ້ວເນາະ ໝົດແລ້ວ 1,531,000 ກີບ ເທົ່າກັບເງິນບາດ 2,300 ບາດ ແມ່ນບໍ່? ຮອດບໍ່? ຮ້ອຍໜຶ່ງກໍ 60 ລະ 160 ເນາະ ຮ້ອຍໜຶ່ງກໍ 60 ລະ ປະມານນີ້ລະ ເທົ່າໃດກໍຢ່າມັນ ຕາມຈຳນວນກໍພໍກັນ. ນີ້ພໍ່ແມ່ພີ່ນ້ອງ ເປັນຈັ່ງໃດ ເງິນດິນປີໃໝ່ ເອົ້າ ເພື່ອນ້ອງເພິ່ນໄດ້ ເປັນບໍ່? ເອົາເງິນນຳຜູ້ໃຫຍ່ ເອົາເງິນແດ່ເລີ ເອົາເງິນ ດຽວຊິ ເອົາ ກັບ ນີ້ ເປັນໄດ້ ໄດ້ເງິນດິນປີໃໝ່ແລ້ວ ປະຢັດໃຊ້ເອົາ ເຮົາມັນບໍ່ມີຜູ້ຫາເຮີ ທາງຜູ້ໃຫຍ່ເພິ່ນສົ່ງມາເຮີ ກະໃຫ້ນ້ອງໃຫ້ນຸ່ງກະດີໃຈນຳ. ເອົາ ປະມານນີ້ລະ ພໍ່ແມ່ພີ່ນ້ອງ ກໍດີໃຈນຳເນາະ ຂອບໃຈຫຼາຍໆເດີ ໃຫ້ຢູ່ດີມີແຮງເດີອ້າຍເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຄວາມໄຂ້ຢ່າມີ ປີໃໝ່ປີນີ້ກະຢ່າເຈັບຢ່າຈົນ ເຮີລ່ຳເຮີລວຍ ຢູ່ດີມີແຮງ ລວມທັງພໍ່ແມ່ພີ່ນ້ອງ FC ແມ່ ແມ່ຕານ້ອຍ ແລ້ວກະ FC ບ່າວທອງນຳ ກະໃຫ້ຢູ່ດີມີແຮງເຂັ້ມແຂງ ລ່ຳລວຍເບິດທຸກຄົນເດີ. ເອົາ ສາທຸ ເອົາ ປະມານນີ້ແຫຼະ ເງິນຄຳກະ ເອົາ ເປັນຈັ່ງໃດບາດນີ້ ໄດ້ເງິນແລ້ວ ດີໃຈບໍ່? ເອົາ ອັນນີ້ເງິນຜູ້ໃຫຍ່ເພິ່ນຝາກໄວ້ເດີ ເພິ່ນວ່າຈະເປັນນ້ອງນຸ່ງ ເປັນນ້ອງຮັກແລ້ວບາດນີ້ ເພິ່ນກະເປັນອ້າຍ ລຸ້ນອ້າຍເຮົານັ້ນແຫຼະ ກະໃຫ້ເຈົ້າເກັບໃຊ້ເອງ ບໍລິຫານເອງເດີ. ອັນນີ້ບໍ່ໄດ້ກ່ຽວຂ້ອງຜູ້ໃດ ໄດ້ເງິນໄດ້ຄຳກໍໄດ້. ເອົາ ຂ້ອຍກໍບໍ່ໄດ້ເອົານຳບໍ່? ຂ້ອຍກໍບໍ່ໄດ້ເອົາເພິ່ນໄດ໋ ເພິ່ນເຈົ້າໄດ້ ຂ້ອຍກໍດີໃຈແລ້ວ ເຫັນເຈົ້າໄດ້ນະ. ເອົາ ນ້ອງນຸ່ງໄດ້ກໍດີໃຈແລ້ວ. ຂອບໃຈເດ້ ຂອບໃຈບ່າວທອງເດ້. ຂອບໃຈຫຼາຍໆເດີ. ເອົາ ປະມານນີ້ໄປ ພາເມືອບ້ານໃຫຍ່ໄດ້ ຂໍຕິດລົດໄປນຳບັດນີ້ນະ ຊິເລີກກັນ. ຢືມລົດບ່າວຄຳສອນ. ຂ້ອຍກໍຊິຕິດລົດໄປນຳລາວເມືອບ້ານໃຫຍ່ພຸ້ນແຫຼະ. ເຂົາຍ່າງເມືອບໍ່ຄຳສອນນະ? ຍ່າງແລ້ວວະ. ເອົາລົດໄປລະ. ເອົາ ດຽວຊິຂີ່ລົດນຳສາວບິວພຸ້ນແຫຼະ ເມືອເຂົ້າບ້ານໃຫຍ່ພຸ້ນ ມາ ກະແຈລົດ. ເອົາ ມີຜູ້ໄວ້ເຮີອີກ ນີ້ຜູ້ເມັນເງິນນະເນາະ ຜູ້ເມັນເງິນນະນີ້ ເອົາເມັນແຕ່ຊື່ໄດ້ ບໍ່ໄດ້ເອົາດອກ. ເຮີບ່າວທອງເມັນເບິ່ງເດ້ ຄັນແມ່ນເປັນຄາເບມັນກໍບໍ່ຈັກ. ບໍ່ຕ້ອງແມ່ນເຈີເປັນຄາເບບໍ່ໄດ້. ເປັນຢູ່ບໍ່ເດ້ ເຂົາລົດນີ້ນະ. ດຽວຊິຂັບ ເມື່ອຂັບເອງ. ຜ້າລົງ ຜ້າລົງເທື່ອໜຶ່ງໄດ້ ເຫັນບໍ່ ເຊີເຕະນະ. ຜ້າລົດນະບ່າວເພິ່ນລົງໝຸນໝົດນັ້ນນີ້. ຄຳສອນ ມັນຍັງໄມ່ໝຸນ ຄຳສອນຄົນແພງລົດຊ້ຳເຮີ້ຍ. ໝົດຄຳຊິເວົ້າເລີຍ ມາແຕ່ເຊີນີ້ນະ. ມາແຕ່ໂຄຫອຍ. ໂຄຫອຍໄດ້ບໍ່? ໄດ້ລະ ຮູ້ພຽງກະ. ໂອ້ ເພິ່ນມາແຕ່ໂຄຫອຍ. ອ້າວ ຜັກເລີຍນີ້ນະ ຜັກຂີ້ໝູ ຜັກຂີ້ໝູເຄີນະ ຫອຍກັນເນາະ. ເອົາຫອຍເພິ່ນ. ເອົາ ພາກັນລົງມາວັດທີ່ບັດນີ້ ມາເຊີເຂົາສົງພະແລ້ວບໍ່ທັນຊ້ຳ ພໍ່ແມ່ພີ່ນ້ອງເອີຍນະ. ບໍ່ທັນຊ້ຳເພິ່ນ. ບັນຍາກາດການສົງພະອົງນ້ອຍອົງໃຫຍ່. ອົງຫຼັງ ຈອຍ ພູມມາພີ້ ພູມມາພີ້. ການຫົດນ້ຳຢູ່ວັດ. ເອົາ ຄົນເຕັມວັດຊິເລີຍເດ້ ເຂົາຄຳສອນ. ອັນນີ້ບໍ່ທີມງານນະ? ອໍ ນີ້ ໂອ້ ແກ້ງນີ້ແກ້ງຜູ້ສາວທັງໝົດໄດ໋. ໂອ້ ໂອ້ ມີແຕ່ຜູ້ງາມໆ ມີແຕ່ຜູ້ງາມໆທັງໝົດໃນແກ້ງນີ້ເລີຍ. ເອົາ ໄດ້ລູກເຂີຍຫຼາຍຢູ່ນີ້ນະ. ຫຼານເຂີຍກໍໄດ້ຫຼາຍຄົນແລ້ວ ຄັນແນວນີ້ເຊີ. ເອົາ ຢູ່ດີມີແຮງເດີ ຊິເລີຄຳສອນນະ. ຢ່າໃຫ້ເຮົາລະ. ໂອ້ ເຊີນ ເຊີນເດີ ລູກໆຫຼານໆ ພາກັນມາຫົດສົງ ພະພຸດ ພະທຳ ພະສັງຄະເຈົ້າ ທຸກຢ່າງສັບປະການ. ເອົາ ຫາຄຳສອນກ່ອນ ນີ້ແມ່ນບໍ່? ຜູ້ຄຳສອນ ຢ່າພາວ ຢ່າພາວ. ປາ ລົງມາພີ້ເຊີ. ມາບໍ່ທັນຊ້ຳ. ຈະໄດ້ຢູ່ບຸນກັບເງິນກໍຈະໄດ້ຮະ. ເທີສາວນິມໂທ ຢູ່ຊິເລີ. ຢູ່ເຮືອນພຸ້ນລະ. ເອົາ ບໍ່ທັນນະ. ທັນຢູ່ ເຂົາທັນແລ້ວ. ທັນແລ້ວບໍ່? ຍັງ ຍັງ ໄມ່ໄດ້ຖືລົງມາເຮີ້ຍ ໄມ່ຖືໄປເລີຍ ນີ້ນະ. ເອົາ ໂອ້ ໂອ້ ອອກແຕ່ປ່າໄດ້ແລ້ວເນາະ. ເຮົາວັດ ເຮົາວ່າ ເຮົາວັດ ເຮົາວ່າ ທຳບຸນບ້າງ ເຂົາເວົ້າເດ້. ສ້າງເນາະ ເປັນບັນຍາກາດແດ່. ນ້ຳຫອມນີ້ ຫົດນະ ຫົດໄດ້ບໍ່? ມາ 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 ຢືມເຂົາອີກ. ລົດກະຢູ່ແຄ່ຫຼານອີກມື້ນີ້ກະ ເມື່ອນີ້ກະຫຼານຈະໄປຈຳເປັນແລ້ວ. ເອົາເດີ ຫົດສົງພະກ່ອນ. ເຮັດແນວເດີຊອນ. ຊິດແລ້ວ ຊິດຕາມໂຄສະນາລະ ເວົ້າ ປີນີ້ເດີ ປີໃໝ່ເດີ ລ່ຳລວຍ ຄວາມເຈັບບໍ່ໄດ້ ຄວາມໄຂ້ບໍ່ມີ. ເຊີນ ເຊີນເດີ ຫົດສົງພະພຸດພະທຳ. ຂຶ້ນມາສົງພະຢູ່ເທິງທີ່ບ້ານນີ້ ພໍ່ແມ່ພີ່ນ້ອງ. ໂອເຄ ໄປເດີ ບອກມື້ນີ້ນະ ມັງຊອກກໍໄປນຳນັ້ນລະ. ຢູ່ດີມີແຮງເດີ ປີໃໝ່ລູກຫຼານມາຫົດສົງພະ ຂໍໃຫ້ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປີໃໝ່ລ່ຳລວຍເດີ ທັງມີເຂົ້າໄປ ເອົາ ເຈັບ ເອົາແມ່ເຈັບນະ. ຊອນ ເອົາລົງທາງໄມ້ເລີຍ. ດຶງລົງ ຍົກເລີຍ. ຈັບເດີ ຈັບພ້ອມເດີ ຊອນເດີ. ເອົາ ອັນນີ້ນະ ເອົາອອກໄປຕາກກ່ອນ ພໍ່ແມ່ພີ່ນ້ອງ ເຂົາຈະແຫ່ຕົ້ນດອກໄມ້ນະ. ຕີກ່ອນກໍໄດ້ບໍ່ເຮີ້ຍ? ຕີບໍ່? ຮະ? ຈະແລ້ວ ຖາມເພິ່ນແລ້ວ ຂໍຕີໄດ້ບໍ່? ເອົາ ເອົາ ຈະມັນເປັນຈັ່ງລົງລະ ອັນ ຕາແດດນີ້ຕິ ໄວ້ໃສ? ພວກຄູນນີ້ບໍ່ເພິ່ນເອົາ ເພິ່ນເອົາລະ ຮອຍຄູນ ດຽວມາຊິແຫ່ນກິນນະ. ຮອຍໝູ່ນີ້ແຫຼະ ຊິມາຊິແຫ່ນກິນ ນະ ເອົານະ ມາຫານາງເຫັນເອົາອີກແລ້ວ. ຕັ້ງໄວ້ບໍ່ວະ? ຕັ້ງບໍ່? ຕັ້ງໄວ້ນີ້ບໍ່ ຫຼືວ່າຫ້ອຍພີ້? ເອົາ ເອົາ ຫ້ອຍເລີຍ. ໄດ້ຢູ່ບໍ່ລະຜູ້ເຈົ້າ? ໂຕຈ່ອຍໆນີ້. ກົງ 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 ກົງ. ຖືວ່າລຽບຮ້ອຍນະ. ຄົນກໍຫຼາຍໆ ພໍ່ແມ່ພີ່ນ້ອງເອີຍ. ມື້ນີ້ນະ ໄປທາງໃດກໍມີແຕ່ຄົນ. ແລ້ວລະບໍ່ນໍ ພີ່ນ້ອງເນາະ. ເຮົາໄປນັ່ງອັນນະຜູ້ໄປ ແລ້ວລະ ໄປຊະ. ຍ່າຫົດຂະນ້ອຍເດ້ ມາ ເອົາ ຈັບມາແດ່ຈ້ອຍ. ໄປຫຼິ້ນໄປທ່ຽວ ໄປຫຼິ້ນໄປທ່ຽວກັນລະມັດລະວັງເດີ. ໄດ້ຈຳນັ້ນ ເຈົ້າຈຳເງິນນະ ກະແມ່ນ ມີອາຍຸ ວັນນະ ສຸຂະ ພະລະ ມະນີ ມະນີ ສາທຸ ປີໃໝ່ມາແລ້ວ ຂໍໃຫ້ມີສິ່ງດີໆເຂົ້າມາເດີ ປາດຖະໜາສິ່ງໃດຫວັງສິ່ງໃດ ຂໍໃຫ້ຄວາມປາດຖະໜານັ້ນສຳເລັດ ສຳເລັດ ຍາມຢູ່ຂໍມີໄຊ ຍາມໄປຍາມມາຂໍມີໂຊກ ຄວາມທຸກຄວາມໂສກກໍຢ່າໄດ້ມີເດີ ແຕ່ນີ້ຕໍ່ໄປ ຂໍໃຫ້ໂຊກລາບເຂົ້າລຸຫຼັ່ງໄຫຼມາ ມີອາຍຸ ວັນນະ ສຸຂະ ພະລະ ໝັ້ນຍືນ ໝັ້ນຍືນເດີ ສາທຸ ເອົາ ໂຊກໝານ ໂຊກໝານ. ເອົາ ບາດນີ້ມາເຮືອນບ່າວປັນຍາພີ້ໄດ໋ ບາດນີ້ໄດ໋. ສະບາຍດີ ສະບາຍດີ ສະບາຍດີປີໃໝ່. ເອົາ ມາຕູດແລ້ວໄດ໋ ບາດນີ້ໄດ໋. ເອີ ຕູດໄດ້ ຕູດໄດ້. ເອົາ ເພິ່ນເຮີມາແຕ່ມື້ເຊົ້ານີ້ແຫຼະ. ເອົາ ສົມໃຈຕູດແທ້ມື້ນີ້ນະ. ໂອ້ ສຸເບິ່ງໂຄ ເອົາໂຄແບຢູ່ ໂຄແບທ່າຕົວໜຶ່ງພຸ້ນ. ໄປ ໄປ ໄປ. ເອົາ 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 ໄປ. ປາດເນາະ ສົມກັບກິນປີໃໝ່ນີ້ນີ້. ໂອ້ ຂອງຄັກແຫຼະນີ້ ຂອງ ບີບຈັກເລີຍ. ແມ່ນລະ. ເອີ ຈັກໜ້ອຍກໍຄ່ອຍແຕະໄດ້ນີ້. ຂອງແທ້ນະ. ຮ້ອນ ຮ້ອນ ຮ້ອນ. ເອີ ບາດນີ້ ເອົາໄປ ເອົາໄປ. ໂອ້ຍ ມັນນີ້ກໍກິນບໍ່ເລີຍ ເມົາ. ຄັກໄດ້ບໍ່ເນາະ ອັນນີ້ກະດູກມີເດີມັນ ຄັກເລີຍ. ສຸດຍອດເລີຍ ມາເດີ ມາເດີ ເຕັມແມັກເລີຍມື້ນີ້ເນາະ. ຜູ້ຜ່ານເກດກະທ້າທາຍ ທ້າທາຍຜ່ານເກດເນາະ. ເປັນບໍ່ເກດເອີຍ ເກດ ເປັນແນວໃດເອີຍ? ອາຍຸນີ້ເປັນເບິດປີລະ 5,200 ແລ້ວໝໍເກດນະ. ແຫຼະ ຜ່ານເກດນີ້ຂ້ອຍເອົາກິນແບບດຶກນະ ກັນບໍ່ພໍກິນ ເອີ ເອົາ ພັກໄດ້ ຮະ ພັກໄດ້ ນັ້ນໃດ ເອີ ແລ່ນບໍ່ຮະ ໃສ່ບາດໂຕ ໄປເກັບຜັກກໍ ເອີ ໄປເກັບຜັກ ຈະວ່າ ໂອ້ຍ ວ່າຈະຫາຍໝໍເກດລະດຽວ ຈະວ່າຖອນຮະ ຊິແມ່ນເນາະ. ຂອງຄັກແລ້ວພີ່ນ້ອງເອີຍ. ໂອ້ຍ ໄປຮູ້ເດ້ ໄປຮູ້ເດ້. ເອົາໄດ້ພາເກັດເອີຍ ຂອງສຸກນະ. ໄປມື້ອື່ນບໍ່? ມື້ອື່ນຍັງມີຕໍ່ອີກເດ້ຫັ້ນນະ. ຕໍ່ບໍ່? ເອີ ດຽວຄ່ອຍພາໄປເນາະ. ໂອເຄ ໂອເຄ. ເອົາ ບັດນີ້ ພໍດີໄປຄຳຄູນຫັ້ນລະ ກິນແບ້ກິນເຜີຢູ່ເຮືອນບ່າວຍ່າຫັ້ນ ປິງເຕີບ ພໍ່ແມ່ພີ່ນ້ອງເອີຍ ກັບບ່າວຄຳສອນ ແລ້ວກະບໍ່ເກດແດ່ ກໍພາກັນເມືອໄດ້ມື້ນີ້ ດຽວພັກຜ່ອນໄດ້ມື້ນີ້ໄດ້. ເອົາ ແນວໃດກໍຂອບມົກຂອບໃຈທາງຜູ້ໃຫຍ່ໃຈດີທີ່ຝາກເງິນມາໃຫ້ນ້ອງບິວ ແລ້ວກະພໍ່ແມ່ພີ່ນ້ອງທຸກຄົນນຳທີ່ຊັບພອດຕະຫຼອດມາ. ເອົາ ຢູ່ດີມີແຮງເບິດທຸກຄົນເດີ ສະບາຍດີ. ເລີຊອນ ເອົາກະແປ້ງມາໂບະ ກັນຈະບາຍແກ້ມໄດ້. ເອົາລະແມ່ ຊອນ ເອົາກະແປ້ງມາທາ ເອົາລະແມ່ ເອົາລະແມ່ ກັນຈະບາຍແກ້ມໄດ້. ເອີ ເບິ່ງ ບາຍແກ້ມເຊົາໃໝ່ກ່ອນເດີ. ເອົາ ບາຍ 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 ບັດດຽວບາຍແກ້ມກະ ໂຕ ໂອ້ຍ ເອົາລີລາອີກ. ເອີ ຄືລີລາເຮັດອັນນີ້ ເອີ ເອົາ ທີ່ມັນແລ້ວບັດນີ້ ທີ່ໄວ້ທີ່ມັນເດ້. ມັກໃຫຍ່ເນາະ. ໄປ.